ພໍ້ກັນທົ່ງໄຮ່ທົ່ງນາພີ່ນ້ອງເອີຍ ວ່າຊິເລາະຫາແຍ່ໄຂ່ມົດແດງ ຊິມີບໍ່ເດ? ບັນຍາກາດຢູ່ທົ່ງໄຮ່ທົ່ງນານີ້ ມາຢາມທົ່ງນາ ນັບແຕ່ກ່ຽວເຂົ້ານ້ຳແລ້ວ ບໍ່ທັນໄດ້ມາຈັກເທື່ອນີ້. ໂອ້ ຊິເນາະ ຕອນກ່ຽວເຂົ້າຊິມີບໍ່ເດ ດອກມົດແດງນີ້ ຄືຊິບໍ່ມີມົດດອກມົດແດງດອກ ໄປເບິ່ງ ຄືຊິຫາເອົາພື້ນ ຕັດພື້ນເມືອບາດນີ້ ເຫັນບໍ່ ເຫັນກົກໄມ້ຕາຍຢືນມານີ້ ມາຜູ້ດຽວເດ້ ມາຢາມນາແລ້ວ ຄິດຮອດອີນາງເດ້ ມາແລ້ວພໍນຳຄົນຕ່ອຍໆ ຫາພື້ນເດ້ບາດນີ້ ມົດແດງບໍ່ໄດ້ບໍ່ເລີະດອກ ນີ້ ໄປຊຸກພື້ນເມືອບໍ່ໄດ້ດັງ ຊຸກພື້ນໃຫ້ແມ່ເຖົ້າກັບຫຼານເພິ່ນຢູ່ເຮືອນສອງຄົນ ເພາະຊ່ວງນີ້ກໍບັນຍາກາດທົ່ງໄຮ່ທົ່ງນາກໍງຽບສະຫງົບ ຊ່ວງນີ້ນະ ໂອ້ ແດດປ່ຽງໆຢູ່ພີ່ນ້ອງ ມາຜູ້ດຽວກໍເຢັນສະບາຍຢູ່ນາຍາມນີ້ ກ່ຽວເຂົ້ານ້ຳແລ້ວ ນີ້ຍາມແລງ ບັນຍາກາດຈັ່ງຊີ້ເດີ ຫາເລາະແຍ່ໄຂ່ມົດແດງ ຄືຊິບໍ່ມີວາສະໜາຊິໄດ້ໄຂ່ມົດແດງດອກ ຫາຕັດໄມ້ພື້ນນັ້ນ ແລ້ວກະຊິເມືອຈັ່ງ ພື້ນນີ້ເຕັມບໍ່ລໍ ເອົາ ບັນຍາກາດມັນມາເບິ່ງທ່ຽງ ເພາະວ່າລ້ອມຮົ້ວແລ້ວເດ້ ມາແຕ່ນາ ເພິ່ນກະໄປພຸ້ນເດ້ ໄປເຮັດວຽກເຮັດງານ ໄປຢູ່ນຳສາວເພິ່ນ ມາແຕ່ບ້ານເພິ່ນລານະ ເຮົາມາເບິ່ງ ເລາະຖຽງໄຮ່ຖຽງນານີ້ ເລາະຮອດກ່ອນ ບໍ່ດົນເດ້ ບໍ່ໄດ້ມາຕັ້ງແຕ່ກ່ຽວເຂົ້າແລ້ວເດືອນ 11 ນີ້ເດືອນໜຶ່ງ ລອງວ່າເພິ່ນໄດ້ສຸດກ່ອນ ເພິ່ນກະໜີໄປເຮັດວຽກເຮັດວຽກ ແລ້ວເຮົາອັນນີ້ແລ້ວ ແລ້ວເຮົາກະມ້ຽນມັດ ມັດຮົ້ວມັດຮາວແບບນີ້ ຄິດຮອດຕອນກ່ຽວເຂົ້າເດ້ພີ່ນ້ອງ. ບັນຍາກາດເຢັນສະບາຍ ໄປຍາມນີ້ນີ້ ມັດກັບເພິ່ນນັ້ນກ່ອນ ພາວເຮັດນະພໍ່ພາວເມືອວ່ານັ້ນນີ້ເດ້ ເບື້ອງຕົ້ນນີ້ເຮົາລ້ອມນີ້ຮົ້ວເກົ່າ ຮົ້ວເກົ່າກໍສ່ຳນີ້ ເກົ່າ ມາເຮັດໃໝ່ຊະວ່າ ເຮັດໃໝ່ກໍແປະຕໍ່ກັບຝາໂຕນີ້ ມັນສະບາຍ ເສື້ອອອກແຮງງານ ເສື້ອອອກແຮງງານ ເສື້ອຖ່າຍຄລິບກໍມີຢູ່ຫັ້ນເບິດ. ທ່ຽວໄຮ່ທ່ຽວນາ ມາຈອບຖຽງນາເບິ່ງ ຢ້ານວ່າງົວບຸກງົວຫຍັງ ບັນຍາກາດຍາມ ໂອ້ຍ ເຢັນສະບາຍ ທັງແດດທັງຮ້ອນ ໂອ້ຍ ພີ່ນ້ອງ ຄືຊິບໍ່ໄດ້ຫຍັງດອກບັດນີ້ ໄດ້ຫາພື້ນໄດ້ບັດນີ້ ຕັດພື້ນ ຝາກໍບໍ່ເຂົ້າເດ້ບັດນີ້. ເອົາ ແຖວອື່ນກໍຊິໄດ້ບໍ່ ໄຂ່ມົດແດງ ແຍ່ໄຂ່ມົດແດງຊ່ວງນີ້ຄືຫົວ ໄຂ່ມົດແດງອາຫານຊັ້ນສູງຊ່ວງນີ້ ແດດຫຼາຍເດີນະພີ່ນ້ອງ. ເອົາ ສຳລັບຄລິບນີ້ເອົາຝາກພີ່ຝາກນ້ອງໄວ້ສ່ຳນີ້ກ່ອນ.